ຫັນແລ້ວກະອົດຊື່ນຊົມບໍ່ໄດ້ພວກເຈົ້າ. ຕຳຫຼວດໄທທຳໄດ້ທຸກຢ່າງ, ທຳໄດ້ທຸກສິ່ງທຸກຢ່າງຈິງໆ ກັບການຊ່ວຍເຫຼືອພີ່ນ້ອງຊາວໄທ, ຊ່ວຍເຫຼືອຄົນໄທ, ຊ່ວຍເຫຼືອປະຊາຊົນທີ່ວ່າຕົກທຸກໄດ້ຍາກ ທຸກສະຖານະການ, ຕຳຫຼວດຂອງໄທທຳໄດ້ໝົດທຸກຄົນ. ມື້ນີ້ເປັນເລື່ອງລາວດີໆຂອງຕຳຫຼວດໄທ ແລະກໍເປັນອີກຕື່ມມຸມໜຶ່ງທີ່ບ່າວພິມເຊື່ອວ່າຄົນໄທຫຼາຍຄົນຍັງບໍ່ເຄີຍເຫັນກັບສິ່ງທີ່ຕຳຫຼວດທຳ, ເພາະວ່າຜ່ານມາກໍອາດຈະເຫັນການທຳໜ້າທີ່ແບບຕາມກົດລະບຽບກົດໝາຍຂອງຕຳຫຼວດໄທນະທຸກຄົນ. ແຕ່ວ່ານອກເໜືອຈາກນັ້ນກໍຍັງມີການ ຂໍໄປເບິ່ງຄລິບເລີຍຊະທຸກຄົນ, ບ່າວພິມບໍ່ຂໍພູດເຍີະນະ. ດຽວເຮົາໄປເບິ່ງຄລິບເລີຍວ່າມັນມີອະໄລເກີດຂຶ້ນບ້າງທຸກຄົນ, ກ່ຽວກັບຕຳຫຼວດເມືອງໄທທຳອະໄລໄດ້ເຍີະແຍະມາກທຸກຄົນ. ໄປ ທຸກຄົນ, ສິ່ງທີ່ທຸກຄົນເຫັນນີ້ກໍບໍ່ແມ່ນວ່າເຈົ້າໜ້າທີ່ຕຳຫຼວດເຂົາຂົນເຂົ້າຂອງໜີໄປທີ່ໃດນະທຸກຄົນ. ນີ້ຄືການມາຊ່ວຍປະຊາຊົນກັບ ຫຼືວ່າຄູ່ຜົວເມຍທີ່ເຂົາຜິດກັນທຸກຄົນ, ຜິດຢ່າຮ້າງກັນ ແລ້ວເຈົ້າໜ້າທີ່ໄດ້ຖືກເຊີນ ລຽກໃຫ້ມາຊ່ວຍຂົນຂອງຈາກບ້ານຂອງຜົວເມຍທີ່ວ່າເຂົາແຍກທາງກັນນັ້ນແຫຼະທຸກຄົນ. ອັນນີ້ບ່າວພິມກໍບໍ່ເຄີຍຮູ້ມາກ່ອນວ່າມັນມີແບບນີ້ນະທຸກຄົນ. ຕຳຫຼວດເຂົ້າມາຊ່ວຍຂົນຂອງຂຶ້ນລົດທຸກຄົນ ເພື່ອຈະຍ້າຍບ້ານໃຫ້ກັບສາມີພັນລະຍາທີ່ວ່າເຂົາຈີກໃບຢ່າຮ້າງກັນນະທຸກຄົນ. ໂອ້ ມັນມີແບບນີ້ນະ. ແລ້ວກໍຕໍ່ມາທຸກຄົນ, ເລື່ອງນີ້ກໍບໍ່ເຄີຍຮູ້ມາກ່ອນ ມີແບບນີ້ນະ, ກໍຄືມີຄຸນປ້າເຂົາມີລົດກະບະຄັນໜຶ່ງແລ້ວຂັບກັບບ້ານບໍ່ໄດ້ທຸກຄົນ. ບໍ່ຮູ້ວ່າມາຈອດຢູ່ນີ້ແບບໃດອະໄລຍັງໄງນະທຸກຄົນ. ແຕ່ທີ່ແປກໃຈກໍຄືລຽກເອົາຕຳຫຼວດມາຂັບລົດກັບບ້ານໃຫ້ນະ, ຄຸນປ້າທີ່ວ່ານັ່ງຢູ່ດ້ານຂ້າງທຸກຄົນເຫັນບໍ່? ເຈົ້າໜ້າທີ່ຕຳຫຼວດເຂົາກໍຂັບລົດໄປເຖິງບ້ານເລີຍນະ, ໄປສົ່ງຄຸນປ້ານະ ເຂົ້າທີ່ຈອດລົດໃຫ້ເປັນທີ່ຮຽບຮ້ອຍ. ນະທຸກຄົນ, ອະໄລກໍແບບບໍ່ເຄີຍເຫັນກໍໄດ້ເຫັນນະ ກ່ຽວກັບເມືອງໄທ. ນີ້ຄືສິ່ງທີ່ບ່າວພິມໄດ້ເຈີມາກັບຕົວທຸກຄົນ. ນີ້ເຈົ້າໜ້າທີ່ເຂົາກໍໃຈດີແຮງນະ, ຂັບລົດມາສົ່ງຄຸນປ້າເຖິງທີ່ ແລ້ວກໍເອົາລົດຍົນຂອງຕຳຫຼວດຕື່ມຄັນໜຶ່ງມາຮັບເອົາເພື່ອນກັບ. ມັນເປັນຫຍັງທີ່ວ່າແປກໃໝ່ຫຼາຍນະທຸກຄົນ, ສຳລັບບ່າວພິມ ພີ່ນ້ອງຊາວໄທຫຼາຍຄົນອາດຈະບໍ່ເຄີຍເຫັນ. ແລ້ວກໍການຊ່ວຍເຫຼືອອີກຕື່ມເຫດການໜຶ່ງທຸກຄົນ, ມີຄຸນລຸງຄົນໜຶ່ງເຂົາທຳບັດອະໄລສັກຢ່າງນີ້ແຫຼະ, ເປັນຄ້າຍໆກັບກາດບັດນີ້ນະທຸກຄົນ, ຕົກລົງໃນຮ່ອງລະບາຍນ້ຳ ແລ້ວລຽກເຈົ້າໜ້າທີ່ມາຊ່ວຍ, ເປັນຕຳຫຼວດສາຍຕວດຫັ້ນແຫຼະທຸກຄົນ ເຂົ້າມາຊ່ວຍ, ກໍຄືໃຊ້ຕະຂໍຕັກຂຶ້ນມາທຸກຄົນ. ນີ້ ຕັກຂຶ້ນມາຈາກຮ່ອງລະບາຍນ້ຳ ສົ່ງໃຫ້ກັບຄຸນລຸງ. ນີ້ກໍເປັນການຊ່ວຍເຫຼືອທີ່ບໍ່ຄິດບໍ່ຝັນວ່າຈະມີເຫດການແປກໆນີ້ນະທຸກຄົນ. ນີ້ ແລ້ວກໍເລື່ອງນີ້ທຸກຄົນ, ບໍ່ຮູ້ຫຼາຍຄົນເຫັນຈົນຄຸ້ນຊິນຕາກັນແລ້ວຫຼືບໍ່ທຸກຄົນ, ກໍຄືພໍລົດເສຍຢູ່ຂ້າງຖະໜົນທຸກຄົນ, ເຈົ້າໜ້າທີ່ເຂົ້າມາເຫັນກໍຊ່ວຍກັນດັນ ຍູ້ລົດ ດັນລົດເຂົ້າໃຫ້ກັບເຈົ້າຂອງບ້ານທຸກຄົນ ເຫັນບໍ່? ເຈົ້າຂອງບ້ານກໍກາງຮົ່ມສີດຳຫັ້ນແຫຼະທຸກຄົນ, ໃສ່ເສື້ອສີຂາວ. ເຫດການຕໍ່ມາທຸກຄົນ, ມີໜ້າຈະເປັນຄຸນລຸງນີ້ແຫຼະ ເຂົາພັດຕົກລົງໄປໃນຄອງນ້ຳທຸກຄົນ ແລ້ວຂຶ້ນມາບໍ່ໄດ້. ແຕ່ວ່າທີ່ໜ້າຊື່ນຊົມກໍຄືມີເຈົ້າໜ້າທີ່ເຂົາກໍໃສ່ຊຸດຂອງຕຳຫຼວດນີ້ແຫຼະທຸກຄົນນະ, ພັບຂາກາງເກງ ແລ້ວກໍລົງໄປຊ່ວຍເອົາຄຸນລຸງຂຶ້ນມານະ. ແລ້ວກໍມີພີ່ວິນມໍເຕີໄຊແດ່ ມີຊາວບ້ານຢູ່ໃກ້ຄຽງນັ້ນແຫຼະແດ່ນະທຸກຄົນ ທີ່ວ່າມາຊ່ວຍດຶງເອົາຄຸນລຸງຂຶ້ນມາຈາກຄອງນ້ຳ ເພາະວ່າເຂົາກໍຕົກລົງໄປແລ້ວຂຶ້ນມາບໍ່ໄດ້ ກໍຄືຊ່ວຍເຫຼືອຕົວເອງບໍ່ໄດ້ນັ້ນແຫຼະທຸກຄົນ. ອັນນີ້ກໍເປັນນ້ຳໃຈທີ່ແບບຊ່ວຍກັນແຮງນະ ກັບພີ່ນ້ອງຊາວໄທ, ໂດຍສະເພາະແມ່ນເຈົ້າໜ້າທີ່ຕຳຫຼວດແຫຼະ, ຄົນໃດກໍບໍ່ກ້າລົງໄປ ເພາະວ່າເປັນນ້ຳຄອງແບບນ້ຳຄອງເນົ່າ ນ້ຳຄອງເສຍເລີຍແຫຼະ ດຳໆນະທຸກຄົນ. ພີ່ຕຳຫຼວດເຂົາກໍລົງໄປ ແລ້ວກໍປະຄອງເອົາຄຸນລຸງຂຶ້ນມາຈາກຄອງດ້ານລ່າງ ເຫັນບໍ່? ບໍ່ຮູ້ວ່າເຂົາຕົກລົງໄປໄດ້ຍັງໄງ, ໜ້າຈະມານັ່ງຫຼິ້ນບໍ ນັ່ງຊົມວອກຊົມວິວ ແລ້ວພັດຕົກລົງໄປ, ກໍຮັບບາດເຈັບນິດໜ້ອຍນະ, ກໍຖືວ່າປອດໄພດີ. ພີ່ຕຳຫຼວດເຂົາຊ່ວຍຂຶ້ນມາໄດ້ທຸກຄົນ. ໂອ້ ມາດູເຫດການສຸດລະທຶກເຫດການນີ້ທຸກຄົນ. ໂອ້ຍ ໄໝກໍທຸກຄົນ, ພີ່ຕຳຫຼວດເຂົາເດີນຂຶ້ນບັນໄດແບບຜິດປົກກະຕິນະທຸກຄົນ. ປົກກະຕິເຮົາຕ້ອງເດີນຂຶ້ນແບບຄົນທົ່ວໄປ, ນີ້ຄືແບບມອບໆຄານໆ. ໄປດູວ່າເຂົາທຳອະໄລທຸກຄົນ. ນີ້ເລີຍ ປົດອາວຸດອອກແລ້ວນະ, ກອງອາວຸດໄວ້ນອກນັ້ນແລ້ວທຸກຄົນ, ກໍຄານເຂົ້າໄປ ແອບໆມອງໆເຂົ້າໄປ. ເຮົາມາລຸ້ນວ່າພີ່ຕຳຫຼວດເຂົາຈະໄປທຳອະໄລທຸກຄົນ. ຕອນນີ້ຫຼາຍຄົນອາດຈະຍັງບໍ່ສັງເກດເຫັນວ່າມີອະໄລສັກຢ່າງນັ່ງຢູ່ຂອບສະພານທຸກຄົນ ເຫັນບໍ່? ເຂົ້າໄປຊ່ວຍລາກເອົາຄົນທີ່ວ່ານັ່ງສະພານລອຍທຸກຄົນ, ກະວ່າຈະໂດດລົງມານະ. ພີ່ຕຳຫຼວດເຂົາກະຝຶກວິຊານີ້ມາແລ້ວນະ, ເຂົ້າໄປດຶງກັບຄືນມາ, ແລ້ວກໍພີ່ກູ້ໄພເຈົ້າໜ້າທີ່ກໍມາຊ່ວຍກັນຈັບໄວ້. ເໝືອນກັບເຂົາຄິດສັ້ນນັ້ນແຫຼະທຸກຄົນ. ໂອ້ ພີ່ນ້ອງ ມາຕໍ່ກັນອີກຕື່ມຄລິບໜຶ່ງທຸກຄົນ. ນີ້ກໍມີຄຸນລຸງຄົນໜຶ່ງ ເຂົາຈະກັບບ້ານແລ້ວບໍ່ມີຕັງທຸກຄົນ ບໍ່ມີຕັງກັບບ້ານພ້ອມກັບຫຼານ ແລ້ວຕຳຫຼວດເຂົາເອົາຕັງມາຈ່າຍໃຫ້ນະທຸກຄົນ 300 ກວ່າບາດ. ວ້າວ ອັນນີ້ແຮ່ງສຸດຍອດພີ່ນ້ອງ ສຸດຍອດກັນເລີຍ. ຍິງສາວຄົນໜຶ່ງເມົາໝົດສະຕິ ແລ້ວກັບບ້ານບໍ່ໄດ້ ພີ່ຕຳຫຼວດເຂົາກໍໃຊ້ລົດກະບະຕຳຫຼວດນັ້ນແຫຼະ ໄປຮັບມາ ມານອນຢູ່ທີ່ໂຮງພັກກ່ອນ ໃຫ້ຟື້ນຈາກຄວາມມຶນເມົາແລ້ວຄ່ອຍກັບບ້ານ. ອັນນີ້ກໍເປັນການຊ່ວຍເຫຼືອຄົນເມົານັ້ນເອງທຸກຄົນ. ໂອ້ ພີ່ນ້ອງນະ ວ່າພິມກໍທຳມາເຍອະນະທຸກຄົນ ຄລິບກ່ຽວກັບເຈົ້າໜ້າທີ່ນະ ແຕ່ວ່າມາເຫັນນີ້ກໍຮູ້ສຶກວ່າມັນຕ່າງອອກໄປຫຼາຍ ແລະ ນ້ອງໆນັກຮຽນທີ່ວ່ານັ່ງຢູ່ດ້ານຫຼັງທຸກຄົນ ກໍພາກັນອົມຍິ້ມມີຄວາມສຸກແບບສຸດໆກັນເລີຍ ເພາະວ່າເຈົ້າໜ້າທີ່ຕຳຫຼວດເຂົາພາຂຶ້ນລົດໄປສົ່ງໂຮງຮຽນ ເພາະວ່ານ້ອງໆບໍ່ມີລົດໄປໂຮງຮຽນນະທຸກຄົນ. ແລ້ວກໍມາດັນໆຍູ້ໆກັນຕໍ່ທຸກຄົນ. ຊາເລັ້ງຂອງຄຸນລຸງກັບຄຸນຕາ ນ້ຳມັນໝົດ. ພີ່ຕຳຫຼວດເຂົ້າມາເຫັນກໍອົດບໍ່ໄດ້ນະ ກໍຕ້ອງໄດ້ດັນໄວ້ຊີ້ເລີຍ. ທັງຄຸນລຸງຄຸນຕາກໍນັ່ງລົດຊາເລັ້ງ ແລ້ວກໍພີ່ຕຳຫຼວດເຂົາກໍດັນໄປເຖິງປ້ຳນ້ຳມັນທຸກຄົນ. ນີ້ ມີທຸກຢ່າງ. ມາຕໍ່ອີກຕື່ມເຫດການໜຶ່ງທຸກຄົນ. ຄຸນປ້າສອງຄົນນີ້ລຽກໃຫ້ຈອດ ຖືກຕຳຫຼວດລຽກໃຫ້ຈອດ ກໍຕົກອົກຕົກໃຈວ່າຕຳຫຼວດຈະມາທຳອະໄລຫຼືເປົ່າ ແຕ່ໄມ່ໃຊ່ທຸກຄົນ ກໍຄືພີ່ຕຳຫຼວດເຂົ້າມາຢາຍໝວກກັນນັອກໃຫ້ກັບຄຸນປ້າ. ໜັກແຮງພວກທຸກຄົນ ພາບນີ້ ເອົາໝວກກັນນັອກໃຫ້ຄຸນປ້າຍັງບໍ່ພໍ ຍັງສວມໃສ່ ລັດລັອກເຂົ້າໄປອີກທຸກຄົນນະ ລັອກໝວກກັນນັອກໃສ່ກັບຄາງຂອງຄຸນປ້າໃຫ້ແໜ້ນໜານີ້ ແລ້ວກໍຈາກໄປທຸກຄົນ. ເປັນຄລິບທີ່ແບບເຫັນແລ້ວກໍມີຄວາມສຸກແຮງນະ ກັບ ໂອ້ໂຫ ຕຳຫຼວດເມືອງໄທ. ມາດູອີກຕື່ມຄລິບໜຶ່ງທຸກຄົນ. ຄຸນລຸງເຂັນລົດເຂັນຂຶ້ນສະພານທຸກຄົນ. ຂຶ້ນສະພານກໍ ໂອ້ໂຫ ຄ່ອນຂ້າງຈະລຳບາກແຫຼະ ເພາະວ່າຄຸນລຸງເຂົາກໍແກ່ແລ້ວນະ ຂີ່ລົດເຂັນ ເໝືອນກັບລົດເຂັນຈັກກະຍານທຸກຄົນ ດັນຂຶ້ນໄປແບບນີ້ເລີຍ. ຕຳຫຼວດມາເຫັນກໍລໍຊ້າບໍ່ໄດ້ ລີບລົງລົດມາຊ່ວຍ ຍູ້ອີກແລ້ວ ດັນອີກແລ້ວນະ ຍູ້ຄຸນລຸງຂຶ້ນສະພານ ໃຫ້ລອດ ໃຫ້ວິດອອກຈາກສະພານນີ້ໄປກ່ອນນະ ເພາະວ່າສະພານຄ່ອນຂ້າງຈະຊັນຈະສູງກັນເລີຍ. ພີ່ຕຳຫຼວດເຂົາກໍຕາກແດດຍູ້ໄປແບບນີ້ເລີຍທຸກຄົນ ໄປອີກຕື່ມຝັ່ງໜຶ່ງຂອງສະພານນະ ພໍລົງຄ້ອຍລົງພູຂອງສະພານ ແລ້ວກໍປ່ອຍຄຸນລຸງໄປ. ນີ້ ປິດທ້າຍທຸກຄົນ ສອງຕາຍາຍນັ່ງລໍຖ້າກັບບ້ານ ບໍ່ມີລົດກັບບ້ານ ພີ່ຕຳຫຼວດເຂົ້າມາເຫັນ ກໍຕ້ອງໄດ້ເຂົ້າມາຊ່ວຍທັນທີນະ ພາຂຶ້ນລົດຕຳຫຼວດ ແລ້ວກໍຂັບໄປສົ່ງເຖິງໜ້າບ້ານກັນເລີຍນະທຸກຄົນ. ນີ້ ຄລິບໜ້າຮັກ ເລື່ອງລາວດີໆຂອງຕຳຫຼວດເມືອງໄທນະທຸກຄົນ. ມີຫຼາຍສິ່ງຫຼາຍຢ່າງທີ່ບ່າວພິມບໍ່ເຄີຍຄິດວ່າ ແລ້ວກໍບໍ່ເຄີຍຮູ້ມາກ່ອນວ່າ ການຊ່ວຍເຫຼືອຂອງພີ່ຕຳຫຼວດເຂົານີ້ ຊ່ວຍເຫຼືອທຸກເຄສ ທຸກເຄສຈິງໆນະ ທຸກສະຖານະການທີ່ວ່າເກີດຂຶ້ນ ເຂົາຊ່ວຍ ພ້ອມທີ່ຈະຊ່ວຍຈິງໆ ແລ້ວກະຊ່ວຍເຕັມທີ່ໃຫ້ເຖິງທີ່ສຸດນະທຸກຄົນ. ອັນນີ້ກໍຂໍຊື່ນຊົມນະກັບຕຳຫຼວດເມືອງໄທ. ຖາມວ່າຢູ່ທີ່ບ້ານຂອງບ່າວພິມມີບໍ່? ບ່າວພິມກໍບໍ່ຄ່ອຍເຫັນນະທຸກຄົນ ຢູ່ທີ່ບ້ານຂອງບ່າວພິມທີ່ວ່າເຂົາຊ່ວຍກັນແບບນີ້ ລັກສະນະແບບນີ້ນະ ຫຼືວ່າມີມາແລ້ວ ແຕ່ບ່າວພິມອາດຈະບໍ່ເຫັນກໍມີນະ ແຕ່ວ່າສຳລັບບ່າວພິມກໍຄືບໍ່ເຄີຍເຫັນມາກ່ອນ ເຫັນສະເພາະເຈົ້າໜ້າທີ່ເມືອງໄທນີ້ແຫຼະທີ່ວ່າຊ່ວຍແບບນີ້ນະທຸກຄົນ. ກໍຂໍຊື່ນຊົມອີກຕື່ມຄັ້ງໜຶ່ງ ຂໍໃຫ້ທຳຄວາມດີແບບນີ້ຕະຫຼອດໄປນະ ແລ້ວກໍເປັນໜ້າທີ່ຂອງເພິ່ນແດ່ ເພິ່ນກໍຕ້ອງໄດ້ທຳນະ. ຂອບຄຸນຫຼາຍໆທຸກຄົນ ມື້ນີ້ກໍເປັນເລື່ອງລາວດີໆ ອົມຍິ້ມ ແລ້ວກໍມີຄວາມສຸກກັນໄປນະ ກັບການຊ່ວຍເຫຼືອ ການມີນ້ຳໃຈຂອງເຈົ້າໜ້າທີ່ຕຳຫຼວດເມືອງໄທ. ຂອບຄຸນຫຼາຍໆ.